ສະບາຍດີ, ຍິນດີຕ້ອນຮັບເຂົ້າສູ່ລາຍການວິຖີຊີວິດແບບເມນູບ້ານໆ ກັບຊ່ອງບໍ່ເວົ້າຫຼາຍ. ມື້ນີ້ເຮົາຊິເຮັດເມນູຫ້ອງເຊົ່າເນາະ. ຫຼາຍຄົນກະຊິຜ່ານເມນູນີ້ມາ, ຫຼາຍຄົນກະຊິບໍ່ໄດ້ຜ່ານ ແລະ ຊິມາເຮັດໃຫ້ເບິ່ງເລີຍວ່າເມນູນີ້ສຳຄັນກັບຫ້ອງເຊົ່າໄດ້ຈັ່ງໃດ. ຂັ້ນຕອນແລກເນາະ ກໍຄືຄ້າງໝໍ້, ຄ້າງໝໍ້ຕົ້ມ. ຕໍ່ໄປເຮົາຊິມາທອດໄຂ່ກ່ອນເນາະ ເພື່ອເຮັດໃຫ້ເມນູເຮົາທີ່ໜ້າກິນອີກຕື່ມໜຶ່ງເນາະ. ອຸ້ກາ ໂອ້ຍ ນີ້ເນາະ ເພື່ອຄວາມແຊບ. ຂັ້ນຕອນຕໍ່ໄປເນາະ ກໍຄືຕົ້ມນ້ຳຊຸບ. ມືດຈິບຫາຍ. ຕົ້ມນ້ຳຊຸບຕໍ່ໄປເນາະ ກໍຄື ນີ້ ກະດູກໝູ ໃສ່ໄປເລີຍ. ລໍຖ້າແປັບໜຶ່ງ. ຂັ້ນຕອນຕໍ່ໄປກໍຄື ລວກຜັກ. ດຽວເບິ່ງເນາະ. ຂັ້ນຕອນຕໍ່ໄປກໍຄືກິນ ແລ້ວໆເນາະ ເພາະວ່າເຮົາກະກຽມ ເຮົາຕົກແຕ່ງໜ້າຕາ ໂອ້ໂຫ ເປັນຕາຢາກເດ້ ຕົກແຕ່ງໜ້າຕາສຳເລັດ. ດຽວເຮົາຊິມາຣີວິວໃຫ້ເບິ່ງເນາະ ເຮັດເປັນພາບສະໂລ ໄປກັນເລີຍ. ຂັ້ນຕອນຕໍ່ໄປກໍຄືກິນ. ແຊບບໍ່? ເລີ່ມໃສກ່ອນເນາະບາດນີ້? ເລີ່ມຈາກໄຂ່ກ່ອນ. ບີບງານຈັກບາດ. ເລີ່ມຈາກໄຂ່ເນາະ. ລືມຊີມ. ຖືວ່າຜ່ານ. ໄຂ່ນົວແຮງ. ລົດຊາດນີ້ຖືວ່າຜ່ານໃນກົດເກນອັນນັ້ນຂອງຫ້ອງເຊົ່າເນາະ. ເມນູຫ້ອງເຊົ່າ. ຄັກໆໆ. ກະດູກໝູ. ໂຮຍໝາກນາວ ຄັກເລີຍ. ພັນຄັກໆເນາະ. ມີຫຍັງເນາະບາດນີ້. ສຸດຍອດ. ສຸດຍອດ ສຸດຍອດ. ຄັກຫຼາຍພີ່ນ້ອງ. ມີຍ່ອຍຄ້າງເນາະ ຂໍໂທດຂໍອະໄພນຳເດີ. ແຄ້ນ ຂໍອະນຸຍາດປິດຄລິບເລີຍເດີ ແຄ້ນແຮງ. ບາຍບາຍ.